ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ຢູ່ກັບຊ່ອງບ່າວຕິ່ງ ໄຊສົມບູນ. ມື້ນີ້ວັນທີ 22 ກັນຍາ 2025 ຝົນຕົກພີ່ນ້ອງເອີຍ ຍາມແລ້ງ ຝົນຕົກ. ຕອນນີ້ 2 ໂມງແລງ ຄິດວ່າມັນຊິວິດຝົນລະ ຍັງມາເຈີພາຍຸຝົນອີກ. ໄດ້ຍິນຂ່າວວ່າມັນຊິມີພາຍຸເຂົ້າມາຈາກໃສລະ ຟີລິບປິນບໍ? ບໍ່ຮູ້ຂໍ້ມູນຫຼາຍທຸກຄົນເອີຍ ຄັນເວົ້າຜິດກໍຂໍໂທດຂໍອະໄພ. ໃນຊ່ວງອາທິດນີ້ລະ ໃນຊ່ວງລະຫວ່າງວັນທີ 20 ປາຍຂອງເດືອນກັນຍານີ້ ຊິມີພາຍຸລົມແຮງໄດ້ເຂົ້າມານີ້ ແນວໃດກໍລະມັດລະວັງກັນເດີທຸກຄົນເອີຍ. ກໍເລີຍອອກໄປໃສບໍ່ໄດ້ ມື້ນີ້ກໍເລີຍມາຖ່າຍບັນຍາກາດໃຫ້ເບິ່ງ. ອັນນີ້ຄືບັນຍາກາດສາຍນ້ຳຈັງ ເມືອງອະນຸວົງ ແຂວງໄຊສົມບູນ. ມື້ເຊົ້ານີ້ ໂອ້ ອາກາດດີຂະໜາດ ແຕ່ອາກາດ ມີສາຍໝອກ ມີແສງແດດອອກ ໂອ້ຍ ຄິດວ່າຝົນຊິບໍ່ຕົກແຫຼະ. ກະຊັກເຄື່ອງ ຕາກເຄື່ອງຢ່າງດີ ມາຮອດ 12 ໂມງ ຮອດຝົນຕົກລົງມາ ກູເຄື່ອງນຳຄືຊິບໍ່ທັນ. ໂອ້ ເດັກນ້ອຍໄປໂຮງຮຽນ ຂີ່ລົດໄຟຟ້າ ແຂ່ງຝົນໄປ. ຝົນຕົກທັງວັນ. ທາງຂຶ້ນພູເບ້ຍເລີຍທຸກຄົນ. ມື້ເຮົາຂຶ້ນພູເບ້ຍໄປທາງນີ້ນະ ໄປບ່ອນລົດຈັກຂີ່ລົດໄປນະ ແຕ່ວ່າຂີ່ຊື່ໄປເລີຍ. ອັນນີ້ຈະເປັນບ້ານພັກ ເຮືອນພັກລີຊາ ນີ້ເຮືອນພັກລີຊາ ເຮືອນພັກລີຊາ. ລາຄາໜ້າຈະບໍ່ແພງ ປະມານແສນປາຍນະ 150,000 ນີ້ແຫຼະ ຢູ່ສົມບູນ ລາຄາບໍ່ໄດ້ແພງ ບ້ານພັກ ພູເບ້ຍ ສູງທີ່ສຸດໃນປະເທດລາວ. ບ່ອນຂ້ອຍຢູ່ນີ້ສາມາດແນມເຫັນພູເບ້ຍໄດ້ນະ. ອັນນີ້ຄືຈອມພູ. ຄັນວ່າຝົນຕົກແນວນີ້ຫັ້ນ ຢູ່ເທິງຫັ້ນ ໂອ້ ບໍ່ໃຫ້ວ່າແຫຼະ ແຮ່ງຊິຕົກໜັກເບິດຄືນພຸ້ນແຫຼະ ເບິດມື້ເບິດເວັນພຸ້ນແຫຼະ. ໂອ້ ແຕ່ວ່າທາງຂຶ້ນພູເບ້ຍນີ້ ຮູ້ໄດ້ເລີຍວ່າເປັນຫຍັງເພິ່ນຈັ່ງບໍ່ອະນຸຍາດໃຫ້ຂຶ້ນທຸກຄົນ. ຍ້ອນວ່າທາງຫັ້ນມັນສ່ຽງຕໍ່ການແບບວ່າຖືກໄພທຳມະຊາດນະ. ເພິ່ນເຮັດແລ້ວກໍຈິງຢູ່ ແຕ່ວ່າຄືຝົນຕົກນີ້ສ່ຽງນະ ສ່ຽງອັນນ່າ ດິນຖະຫຼົ່ມ ດິນສະໄຫຼລົງມານະ. ໂອ້ ແຕ່ວ່າເສັ້ນທາງນີ້ຂ້ອຍບອກໄດ້ເລີຍວ່າແປງທຸກປີ ຕາມຂ້ອຍເບິ່ງນະ ເຖິງວ່າຊິເຮັດແລ້ວ ຂຶ້ນໄປຮອດຈອມພູກໍຕາມ ແຕ່ວ່າຕ້ອງໄດ້ແປງທຸກປີ. ເພາະວ່າຝົນຢູ່ໄຊສົມບູນມັນຕົກ ຄັນມັນຕົກແລ້ວຕົກໜັກ ທາງເຈື່ອນໂລດ. ສະເພາະຈັ່ງວ່າເພິ່ນບໍ່ຢາກໃຫ້ຂຶ້ນໄປປານໃດ. ຄັນເພິ່ນຂຶ້ນໄປກໍຂໍອະນຸຍາດເຈົ້າໜ້າທີ່ເນາະ. ເຈົ້າໜ້າທີ່ກໍຄືທະຫານທີ່ວ່າເພິ່ນຢູ່ໃນທາງຂຶ້ນຫັ້ນແຫຼະ. ລອງເບິ່ງວ່າຜູ້ໃດຢາກຂຶ້ນໄປກໍລອງຂໍເພິ່ນ ແລະເພິ່ນຊິຂຶ້ນໄປນຳເຮົາ ເພິ່ນຊິຂຶ້ນໄປນຳເຮົາ ເພື່ອແບບວ່າໄປເບິ່ງແບບ ອັນນ່າ ໄປເປັນອັນນ່າ ຄັນຊິວ່າເປັນໄກນຳທ່ຽວເຮົາກໍໄດ້ນະ. ອີກຢ່າງຢູ່ໃນປ່າ ໃນປ່າເລິກ ມັນກໍອາດຈະມີສິ່ງບໍ່ດີນະທຸກຄົນເອີຍ ເປັນສັດຮ້າຍບໍ ອີ່ຫຍັງຕ່າງໆນະ ທີ່ເຮົາແນມບໍ່ເຫັນເນາະ. ເພິ່ນກໍຢາກຂຶ້ນໄປນຳເຮົາ ໄປປ້ອງກັນເຮົາເລີຍ ກໍຖືວ່າດີເດ້. ກໍລອງເວົ້າກັບເພິ່ນເບິ່ງ. ຄືມື້ນັ້ນຂ້ອຍຂຶ້ນໄປກໍມີທີມງານທະຫານຂຶ້ນໄປນຳ ຈັ່ງຂຶ້ນໄປໄດ້. ຂໍອະນຸຍາດເພິ່ນກ່ອນເດີທຸກຄົນເດີ ຈັ່ງຂຶ້ນໄປ. ສຳລັບຄົນລາວ ຄົນອັນນ່າ ນັກທ່ອງທ່ຽວຕ່າງໆເນາະ ທີ່ວ່າສົນໃຈຢາກຂຶ້ນໄປ ກໍລອງຂໍເພິ່ນ. ຄັນເພິ່ນໃຫ້ຂຶ້ນ ຈັ່ງຂຶ້ນໄດ໋ ຄັນເພິ່ນບໍ່ໃຫ້ຂຶ້ນນະ ຢ່າຂຶ້ນເດັດຂາດເນາະ. ເພາະວ່າເປັນຫຍັງມາແລ້ວ ຈະບໍ່ມີຄົນເຫັນ ຈະບໍ່ມີໃຜຮັບຜິດຊອບອີກ. ເປັນປ່າເລິກ ຕຶບໜາເລີຍ. ໂອ້ ຈັ່ງໃດເນາະ ບາດນີ້ເນາະ. ອັນນີ້ເປັນພູຊ້າງ ພູຊ້າງ ສາຍນ້ຳ ສາຍນ້ຳຈັງ. ຄິດວ່າມັນຊິວິດຝົນແຫຼະໃດ໋ ຄິດວ່າຊິຮອດຍາມໜາວແຫຼະ. ຍັງມາຝົນຕົກຄືເກົ່າຢູ່. ເປັນຜານິງເຢລໍເດ້ ບ່ອນເຮົາຂຶ້ນໄປ ດຽວຂຶ້ນໄປບ່ອນນີ້ ປ່ານະ ໜໍ່ໄມ້ໃຫຍ່ເນາະ ຂຶ້ນໄປເທິງພຸ້ນເນາະ ເມື່ອຍເດ້ ຂຶ້ນໄປຜານິງເຢ. ທາງນີ້ຈະເປັນໂຮງຮຽນ ມີນັກຮຽນມາຢູ່ບໍ່? ນັກຮຽນມາຢູ່ ໂຮງຮຽນປະຖົມຕົວນີ້ເນາະ ໂຮງຮຽນປະຖົມ. ຄືເຫັນສະໄໝແຕ່ກີ້ຕອນໄປໂຮງຮຽນ ຝົນຕົກນີ້ ໂອ້ ຂີ້ຄ້ານຂະໜາດໃດ ມີໃຜເປັນແດ່ ຄືບໍ່ຕິ່ງບໍ່? ຂີ້ຄ້ານໄປໂຮງຮຽນ ຝົນຕົກ ເພິ່ນວ່າເດ້. ບັນຍາກາດໃນເມືອງ. ຄ່ອຍໄປ ກາງຄັນຮົ່ມໄປເດີ້. ເອົາ ກະລະມັດລະວັງແດ່ເດີ້ທຸກຄົນເດີ້ ກຽມພ້ອມຮັບມືກັບໄພທຳມະຊາດ ພາຍຸຊິເຂົ້າມາໃນຊ່ວງໜ້ານີ້ ສ່ວນຫຼາຍຈະທາງເໜືອ ກຽມໂລດທາງເໜືອນີ້ ໄຊສົມບູນ ພາກກາງລົງມານີ້ກະກຽມຄືກັນ. ເຂື່ອນສ່ວນຫຼາຍເນາະ ນ້ຳໃຫຍ່ ນ້ຳຫຍັງຕ່າງໆ ຜູ້ໃດຢູ່ໃກ້ນີ້ຖືວ່າເປັນຕາຢ້ານ. ແຕ່ວ່າສຳລັບເມືອງອະນຸວົງນີ້ ສາຍນ້ຳນີ້ມັນບໍ່ໃຫຍ່ປານໃດ ທຳມະດາ ມັນເປັນນ້ຳຫ້ວຍ ລັກສະນະແບບນ້ຳຫ້ວຍ. ມັນຄືສາຍນ້ຳໃຫຍ່ ຄັນສາຍນ້ຳໃຫຍ່ເປັນຕາຢ້ານກໍ ໜາວຈິງໆ. ບັນຍາກາດໜາວໆແນວນີ້ ທຸກຄົນເຮັດຫຍັງດີ? ນອນເນາະ ນອນຕຸ້ມໂຟມເນາະ ຫຼືວ່າຊິອອກໄປຂຶ້ນພູເບ້ຍບໍ່? ຝົນຕົກແບບນີ້ຂຶ້ນພູເບ້ຍບໍ່? ໄຊສົມບູນເມືອງໜາວ ໜາວທັງປີ. ແຕ່ງໜາວອີ່ຫຼີເດ້ໄຊສົມບູນນີ້ ບ່ອນອື່ນນັ້ນເຂົາຮ້ອນເບິດ ມີແຕ່ໄຊສົມບູນນີ້ແຫຼະໜາວ. ເບິ່ງບັນຍາກາດລົດລາງເຂົາເຈົ້າໄປວຽກ. ສວຍງາມເນາະທຸກຄົນ ບັນຍາກາດ. ໝ່ອງນີ້ຖ້າເຂົາເຮັດຈຸດຊົມວິວນີ້ຄັກເດ້ນີ້ ບ່ອນຈອມ. ແຕ່ວ່າບັນຫາມັນຊິຂຶ້ນໄປໄດ້ຈັ່ງໃດ? ຂຶ້ນໄປຈອມນີ້ ຄັນວ່າເຮັດທາງຂຶ້ນດີໆນີ້ຄັກເດ້ນີ້. ໂອ້ ຂ້ອຍຄິດອອກແລ້ວທຸກຄົນ. ມື້ນັ້ນມີຄົນຄອມເມັນເນາະວ່າ ຄືຜານິງເຢນະ ບ່ອນນີ້ນີ້ ມັນມີຕູບເນາະ. ເຂົາວ່າລອງໄປກາງເຕັນເນາະ. ຂ້ອຍເລີຍຄິດວ່າ ໂອ້ ກາງເຕັນນອນຢູ່ເທິງຄືຊິຄັກຢູ່ເດ້. ແບບວ່າມັນມີບ່ອນເຮົານັ່ງຫຼິ້ນຫັ້ນນະ ນັ່ງຈິບກາເຟຕອນເຊົ້າ. ຍາມເຊົ້ານີ້ ຊ່ວງນີ້ໄຊສົມບູນມັນມັກມີໝອກ ໝອກນີ້ເຕັມເລີຍ ເປັນທະເລໝອກເລີຍຢູ່ຈຸດນີ້. ລອງເບິ່ງເດີທຸກຄົນ ຜູ້ໃດມາໄຊສົມບູນກໍລອງຂຶ້ນໄປກາງເຕັນນອນເບິ່ງ ເພາະວ່າຢູ່ເທິງຫັ້ນມັນມີຕູບ ກາງເຕັນສະດວກສະບາຍຢູ່ດອກ. ແຕ່ວ່າຫ້ອງນ້ຳຫ້ອງໃນນີ້ຊິບໍ່ມີແລ້ວ ແຕ່ວ່າຜູ້ໃດຊິທຳທຸລະອີ່ຫຍັງຕ່າງໆ ກໍຕ້ອງໄດ້ກຽມເນາະ ຖົງຢາງ ຖືຖົງຢາງຂຶ້ນໄປນຳ. ລອງເບິ່ງເດີ ເພາະວ່າຈຸດນີ້ເຂົາເຈົ້າເກັບຄ່າບໍລິການ 20,000 ກີບຢູ່ຈຸດນີ້. ໂອ້ ຂ້ອຍຄິດພໍ້ເລີຍ ເພາະວ່າຖ້າກາງເຕັນນີ້ ຄິດວ່າເປັນອີກຈຸດໜຶ່ງຂອງແຂວງໄຊສົມບູນທີ່ວ່າຈະວິວງາມທີ່ສຸດເລີຍແຫຼະ. ຍັງບໍ່ທັນມີຄົນຂຶ້ນໄປກາງເຕັນຈັກເທື່ອ. ເອົາ ທຸກຄົນເອີຍ ກະຊິບໍ່ມີຫຍັງຫຼາຍເດີຄລິບນີ້ ພາມາເບິ່ງບັນຍາກາດໃນມື້ຝົນຕົກລ່າສຸດ ວັນທີເທົ່າໃດວະ? ມື້ນີ້ວັນຈັນ 22 ບໍ? ເວລາ 2 ໂມງ.